ດຽວຂ້ອຍຊິພາພວກເຈົ້າເລາະເບິ່ງອ້ອມໆຈຸດຊົມວິວພູແດນເມືອງນີ້ເດີ. ບ່ອນທີ່ຂ້ອຍຢູ່ນີ້ຈະເປັນ ໂຕນີ້ຈະເປັນສາລາຊົມວິວ ໂຕນີ້ຈະເປັນສາລາໂຕເກົ່າເດີ ແລ້ວກໍຊິມີໂຕໃໝ່ຢູ່ເບື້ອງນັ້ນ. ດຽວຂ້ອຍຊິພາຍ່າງໄປເລາະເບິ່ງ. ນີ້ ໂຕນີ້ຈະເປັນສາລາໂຕເກົ່າ. ໂຕນີ້ຈະເປັນຂັ້ນໄດທີ່ຫຼາຍໆຄົນມາແລ້ວກໍຕ້ອງມາຂຶ້ນ ມາຖ່າຍ ມາເຊັກອິນຢູ່ນີ້ເປັນອັນດັບຕົ້ນໆເລີຍ. ນີ້ເຫັນບໍ່ ວິວຝັ່ງນີ້ກໍຈະເປັນປະມານນີ້ ໂຄດງາມເລີຍ. ຫຼຽວໄປນີ້ ສາຍພູສຸດລູກຫູລູກຕາເລີຍ. ຍາມມາຝັ່ງນີ້ ຝັ່ງນີ້ກໍຊິເປັນລານບ່ອນກາງເຕັນ ຈະເປັນບ່ອນເຂົາເຈົ້າກາງເຕັນ ມີຫຼາຍບ່ອນຢູ່ ບ່ອນລານກາງເຕັນ. ຍ່າງກາຍບ່ອນລານກາງເຕັນມາໜ້ອຍໜຶ່ງ ກໍຊິເປັນສາລາໂຕເກົ່າທີ່ເປັນຈຸດຊົມວິວຄືກັນ. ໂຕນີ້ຈະເປັນສາລາໂຕເກົ່າທີ່ເຂົາເຈົ້າມາຊົມວິວ ສາມາດມານັ່ງຊົມວິວຢູ່ນີ້ໄດ້ເລີຍ. ເຫັນບໍ່ ຫຼຽວໄປຝັ່ງນີ້ກໍຊິເປັນແມ່ນ້ຳຂອງ ຟາກນັ້ນກໍຊິເປັນຝັ່ງໄທ. ສາຍພູນີ້ແນມຊົມວິວແບບສຸດລູກຫູລູກຕາເລີຍ. ມານັ່ງຊົມວິວຢູ່ນີ້ກໍໄດ້ ເຫັນບໍ່ ໂຄດງາມເລີຍ. ພວກເຈົ້າເບິ່ງ ຕອນເຊົ້ານີ້ ເຂດນີ້ຊິປົກຄຸມໄປດ້ວຍໝອກ ເປັນທະເລໝອກເລີຍ ໂຄດງາມ. ໃຜຢາກເຫັນລະມານອນເດີ ຫຼືວ່າອອກມາແຕ່ເຊົ້າປະມານ 3 ໂມງເຊົ້າ ຖ້າວ່າຢາກເຫັນ. ສຳລັບຫ້ອງນ້ຳຢູ່ນີ້ລະແມ່ນເຂົ້າຟຣີເດີ ບໍ່ໄດ້ເສຍຄ່າໃຊ້ຈ່າຍຫຍັງ ມີແຕ່ໄດ້ເສຍແຕ່ຄ່າຂຶ້ນມານີ້ແມ່ນຄົນລະ 10 ພັນ. ໂຕນີ້ຈະເປັນບ່ອນເຮັດໃໝ່ເດີ ສ້າງຂຶ້ນມາໃໝ່ໂຕນີ້. ຂ້ອຍມາຕອນນັ້ນຫັ້ນ ໂຕນີ້ຍັງບໍ່ທັນໄດ້ສ້າງຂຶ້ນ ຫາກະເຮັດຂຶ້ນມາໃໝ່ ເປັນບ່ອນຊົມວິວອີກບ່ອນໜຶ່ງ. ດຽວຊິພາມາເບິ່ງວິວຟາກນີ້. ວິວຟາກນີ້ກໍຈະເປັນປະມານນີ້ ເສັ້ນທາງນ້ອຍໆຢູ່ຫັ້ນ ໂຕນັ້ນຈະເປັນທາງລົງ ເຫັນບໍ່ ເປັນທາງລົງ ທາງລົງທາງຂຶ້ນໂຕນີ້. ແລ້ວກະຢູ່ລຸ່ມນີ້ ຢູ່ລຸ່ມຂ້ອຍນີ້ ສັງເກດເຫັນບໍ່ ຈະເປັນເຕັນລຽນໄປເລີຍ ຈະເປັນລານກາງເຕັນ. ຟາກນີ້ກໍຊິເປັນວິວແມ່ນ້ຳຂອງ. ດຽວຂ້ອຍຊິພາໄປເລາະເບິ່ງລານກາງເຕັນຢູ່ລຸ່ມເດີ. ຫຍັບມາໜ້ອຍໜຶ່ງ ຖັດໂຕບ່ອນຈຸດຊົມວິວທີ່ເຂົາເຈົ້າເຮັດໃໝ່. ໂຕນີ້ຈະເປັນຮ້ານຄ້າ ໄປໂລດ. ໂຕນີ້ຈະເປັນຮ້ານຄ້າ ອາຫານກໍມີຫຼາຍແລ້ວເດີດຽວນີ້ ມີປີ້ງ ມີຕຳ ເຂົ້າໜອກເຂົ້າໜົມອີ່ຫຍັງກໍມີ. ຖ້າວ່າໃຜຢາກກິນ ມີເມນູໃນໃຈຢາກກິນ ກໍມີແຕ່ກຽມມາເອງໄດ້. ຖ້າວ່າບໍ່ມີເມນູໃນໃຈ ກໍສາມາດມາເລືອກຊື້ກິນຢູ່ນີ້ກໍໄດ້. ເຂົ້າໜອກເຂົ້າໜຽວອີ່ຫຍັງກໍມີເບິດເດີ. ສຳລັບເຄື່ອງດອກເຄື່ອງດື່ມນີ້ກໍມີຄົບເບິດເລີຍ. ນີ້ກໍຈະມີປະມານນີ້ ບ່ອນຈຸດທີ່ສູງສຸດກໍຈະມີປະມານນີ້ເດີ ອ້ອມໆ. ນີ້ກໍບໍ່ໄດ້ກວ້າງປານໃດ ຈະປະມານນີ້. ດຽວຂ້ອຍຊິພາຍ່າງລົງໄປໂຕທາງລຸ່ມບ່ອນລານເຂົາເຈົ້າກາງເຕັນ.